ມາເຈີກັນອີກແລ້ວເນາະ. ໂດຍ ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. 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 ທາງນ້ອງຫຍັງກໍລືມເລີຍ. ຮະ? ຊື່ນ້ອງຫະ? ຫຼ້ານ້ອຍ. ນ້ອງຫຼ້ານ້ອຍເນາະ. ໂດຍ. ຄືນ້ອງນີ້ທີ່ເວົ້າວ່າພ້ອມສະຫຼະໂສດໃນປີນີ້ນີ້ ເວົ້າແທ້ບໍ່ນ້ອງຫຼ້າ? ໂດຍ. ຄັກແນ່ເນາະ. ໂດຍ. ແມ່ເພິ່ນ ທາງແມ່ໄດ້ເວົ້າຢູ່ບໍ່ວ່າຄ່າດອງເທົ່າໃດເທົ່າໃດ? ແມ່ຕັ້ງໄວ້ລະ 200,000 ບາດ. ມີຄຳບໍ່? ມີ. ເທົ່າໃດ? ຍັງບໍ່ຮູ້ເລື່ອງນີ້. ງົວມີບໍ່? ມີ. ຄົນເນາະ. ໂດຍ. ມາເຈີກັນອີກແລ້ວເນາະ. ໂດຍ ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີທຸກຄົນ. ທາງນ້ອງຫຍັງກໍລືມເລີຍ. ຮະ? ຊື່ນ້ອງຫະ? ຫຼ້ານ້ອຍ. ນ້ອງຫຼ້ານ້ອຍເນາະ. ໂດຍ. ນ້ອງຫຼ້ານ້ອຍທຸກຄົນ ກໍຄືມາເຈີກັນອີກແລ້ວໃນມື້ນີ້ເນາະ. ໄປຈັ່ງໃດ ຢູ່ເຮືອນກັບໃຜມື້ນີ້? ຢູ່ຜູ້ດຽວ. ຢູ່ຜູ້ດຽວຕາມເຄີຍ. ໂດຍ. ບໍ່ໄດ້ອອກໄປທາງໃດບໍ່ຊະ? ບໍ່ໄດ້ໄປ. ຢູ່ນຳເຮືອນເນາະ. ໂດຍ. ຕາມສະໄຕຫັ້ນແຫຼະ ຄົນຜູ້ດຽວໄປໃສກໍບໍ່ໄດ້ເນາະ ຫຼືວ່າເຮັດວຽກກໍບໍ່ໄດ້ ຄືວ່າຫັ້ນແຫຼະ. ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ກິນແລ້ວເນາະ. ເຮັດຫຍັງກິນມື້ນີ້? ແກງໜໍ່ໄມ້. ໂອ້ ແກງເອງບໍ່? ແຊບ. ໂດຍ. ໂອ້ ສຸດຍອດທຸກຄົນເນາະ ແກງໜໍ່ໄມ້ກໍເປັນເດ້ທຸກຄົນເນາະ. ເຮົາເນາະ. ແຊບບໍ່ກິນຜູ້ດຽວນີ້? ບໍ່ແຊບປານໃດ ບໍ່ມີໝູ່ກິນ. ຕ້ອງຫາເນື້ອຄູ່ມາກິນນຳແມ້ສັກຄົນ. ແລ້ວເປັນຈັ່ງໃດຊະ ຫຼັງຈາກເປີດໃຈໄປແລ້ວນ້ອງຫຼ້າ? ກໍພໍມີຄົນຄຸຍຢູ່. ຫຼາຍບໍ່ຮອບນີ້? ກໍພໍໄດ້ຢູ່ ແຕ່ວ່າບໍ່ຫຼາຍປານໃດ. ແຕ່ກໍໄຄກວ່າເກົ່າເນາະ. ໂດຍ. ໄປໆ ເອົານີ້ ຄືໄດ້ພໍໄດ້ຢູ່ເນາະ. ໂດຍ. ແຕກຕ່າງຈາກຮອບທີ່ແລ້ວແມ່ນບໍ່? ໂດຍ. ໂອ້ ເປັນຈັ່ງໃດຄົນທີ່ເຂົ້າມາລົມນ້ອງຕົວນີ້ ມີຄົນທັງຄົນໄທຄົນລາວບໍ່ ຫຼືວ່າໃດ? ມີແຕ່ຄົນໄທ. ມີແຕ່ຄົນໄທບໍ່? ໂດຍ. ແນ່ ຊິໄດ້ຕົງຕາມເປົ້າໝາຍເດ້ນີ້ ຄືເປົ້າໝາຍນ້ອງກໍຈະໄດ້ຜູ້ບ່າວໄທເນາະ. ໂດຍ. ສ່ວນຫຼາຍຄົນອາຍຸຫຼາຍບໍ່? ໂດຍ. ໄດ້ເຫັນໜ້າເຫັນຕາເພິ່ນບໍ່ ແຕ່ລະຄົນທີ່ທັກມາ? ບາງຄົນກໍໄດ້ເຫັນ ບາງຄົນກໍບໍ່ໄດ້ເຫັນ. ໂອ້ ແຕ່ສຳລັບຄົນທີ່ໄດ້ເຫັນໜ້າເຫັນຕານີ້ ນ້ອງໂອເຄຢູ່ບໍ່? ໂອເຄ. ຖ້າວ່າສັກມື້ໜຶ່ງເນາະ ຫຼືວ່າອະນາຄົດໄດ້ເປັນສາມີພັນລະຍາກັນນີ້ໄດ້ບໍ່? ໄດ້. ໂອ້ ໂດຍໆ ກໍຄືເພິ່ງໄດ້ເລີ່ມຄຸຍກັນເນາະ. ໂດຍ. ເປັນຈັ່ງໃດໃນການເລີ່ມຕົ້ນຄຸຍກັນ? ກໍໄດ້ຢູ່ ກໍພໍໄດ້. ດີຢູ່ເນາະ. ໂດຍ. ແຕ່ວ່າທາງນ້ອງກໍຄຸຍບໍ່ຢາກເປັນຫັ້ນນະ. ເປັນຈັ່ງໃດ? ຄົນບໍ່ເຄີຍລົມຜູ້ບ່າວ. ໂດຍ. ກໍຢາກອອກເຂີນໆແດ່. ເຂີນໆແດ່ຈັກໜ້ອຍ ກໍຢ່າມັນດອກເນາະ. ເພິ່ນກໍຄືໜ້າຊິຮູ້ຢູ່ດອກເນາະ ແລ້ວກໍໜ້າຊິເຂົ້າໃຈ ເພາະວ່າເຮົາຍັງບໍ່ທັນມີປະສົບການໃນເລື່ອງການຄຸຍຜູ້ບ່າວ. ໂດຍ. ແຕ່ວ່າເພິ່ນຕອບ ເພິ່ນແຊັດມາກໍໄດ້ຕອບເພິ່ນຢູ່ບໍ່? ໄດ້ຕອບ. ຄົນທີ່ໂທມາເດ້ ສູ້ໜ້າກ້ອງເພິ່ນຢູ່ບໍ່? ໂດຍ. ຢ້ານວ່າອາຍບໍ່ ຫຼົບໜ້າກ້ອງຈັ່ງຊີ້ຫັ້ນນະ. ກໍຖືວ່າມີແຕ່ຄົນໄທເນາະ. ອໍ ໂດຍໆ ອາດຊິໄດ້ຜູ້ບ່າວໄທສົມໃຈຄືເພິ່ນວ່າແຫຼະທຸກຄົນ. ແຕ່ວ່າໃຊ້ເປັນສາມີເລີຍບໍ່ນີ້ ກໍຕ້ອງມາລຸ້ນອີກເທື່ອເນາະ. ໂດຍ. ໃນຕອນຄົນທີ່ຄຸຍມາຫານ້ອງນີ້ ມີບໍ່ຄົນທີ່ຖືກໃຈນ້ອງທີ່ນ້ອງເຫັນແລ້ວນີ້? ມີ. ມີບໍ່? ຈັກຄົນຖືກໃຈຕອນນີ້? ປະມານສອງສາມຄົນນີ້ແຫຼະ ແຕ່ວ່າຍັງເລືອກບໍ່ໄດ້. ເນາະ. ແຕ່ວ່າແບບຍັງຕັດສິນໃຈບໍ່ໄດ້ຫັ້ນນະ. ຕ້ອງລອງຄຸຍກັນເບິ່ງດົນໆກ່ອນ. ໂດຍ. ແຕ່ວ່າເບິ່ງເລັງໄວ້ແລ້ວເນາະ. ໂດຍ. ແຕ່ບໍ່ຮູ້ວ່າຊິຖືກໃຜ. ເລັງໄວ້ແລ້ວສາມຄົນ. ຕ້ອງລອງເບິ່ງ ຄຸຍກັນໄປດົນໆ. ໂດຍ ໂດຍ ໂດຍ. ອັນ ຄືນ້ອງວ່າຢາກລົມຄົນໄທເປັນພິເສດບໍ່ນ້ອງ? ໂດຍ. ຄືໄດ້ຜູ້ບ່າວໄກແທ້? ແບບມັກຄົນທາງນັ້ນຫັ້ນນະ ເພິ່ນນິໄສດີ. ໂອ້ ແບບມັກຄົນໄທ. ໂດຍ. ເພິ່ນນິໄສດີ ກັບຄົນລາວຄືກັນນີ້ ນ້ອງເຄີຍລົມແລ້ວບໍ່? ຍັງ. ຍັງບໍ່ເຄີຍລົມ. ໂດຍ. ໝາຍຄວາມວ່າຄົນລາວນີ້ກໍຍັງບໍ່ທັນເຄີຍລົມ ຍັງບໍ່ເຄີຍເປັນແຟນກັນຈັກເທື່ອ. ໂດຍ. ຫາກໍຊິໄດ້ຜູ້ບ່າວເປັນເທື່ອທຳອິດ. ໂດຍ. ກໍຄືຄົນໄທ. ໂດຍ. ໂອ້ ຕອນນີ້ກໍເລັງໆໄວ້ແລ້ວສາມຄົນ. ເປັນຄົນມີອາຍຸບໍ່ນ້ອງ? ໂດຍ. ເຄີຍໄປໄທບໍ່ທີ່ຜ່ານມານະ? ຍັງບໍ່ເຄີຍ. ກໍຊິໄດ້ໄປກັບບັດນີ້ແຫຼະເນາະ. ໂດຍ. ຊິໄດ້ໄປຢູ່ເລີຍແລ້ວບັດນີ້ບໍ່? ຄືເລັງໄວ້ເພິ່ນນີ້ສາມຄົນເນາະ. ໂດຍ. ກໍຄືຈັ່ງຊີ້ເນາະນ້ອງຫຼ້າເນາະ ຄືອ້າຍມາໃນມື້ນີ້ ກໍອ້າຍມາຕາງໜ້າໜຸ່ມໂສດຜູ້ໜຶ່ງ ເພິ່ນກໍມີອາຍຸຫຼາຍ ກໍເລີຍຢາກມາຖາມນ້ອງອອກສື່ເລີຍເນາະ. ໂດຍ. ເພິ່ນອາຍຸ 65 ປີ ເປັນຄົນໄທ ແຕ່ວ່າເຮັດງານຢູ່ທາງໄກນີ້ນະ. ນ້ອງຮັບໄດ້ບໍ່ ອາຍຸ 65 ປີ? ໄດ້. ບໍ່ຫຼໍ່ ບໍ່ລວຍ. ໂດຍ. ແຕ່ວ່າບໍ່ກິນເຫຼົ້າ ບໍ່ສູບຢາ ບໍ່ມີໂລກປະຈຳໂຕ. ໂດຍ. ແຂງແຮງດີນະ. ແຕ່ວ່າຄືເພິ່ນບອກວ່າ ເພິ່ນນີ້ສາມາດດູແລນ້ອງໄດ້ ຖ້າວ່າເປັນໄປໄດ້ ແບບໄດ້ເປັນສາມີພັນລະຍາກັນຫັ້ນນະ. ຄຸຍໄດ້ເນາະ ອາຍຸ 65 ເນາະ. ໂດຍ. ດຽວຊິຕິດຕໍ່ໃຫ້ໄດ້ຄຸຍກັນ ແຕ່ວ່າເລື່ອງຄວາມເຂົ້າໃຈນີ້ ແລ້ວແຕ່ນ້ອງກັບອ້າຍເພິ່ນເນາະ. ໂດຍ. ຄືໃນມື້ນີ້ອ້າຍເພິ່ນກໍບໍ່ໄດ້ໃຫ້ອ້າຍ ບໍ່ໃຫ້ທີມງານເຮົາເນາະ ມາມືເປົ່າ ເພິ່ນກໍມີນ້ຳຈິດນ້ຳໃຈມານຳມື້ນີ້ເນາະ. ໂດຍ ທຸກຄົນ ເພິ່ນກໍໃຫ້ທາງທີມງານເຮົາຊື້ເຄື່ອງຂອງມາຝາກມາຕ້ອນ ເນື່ອງຈາກວ່າອ້າຍເພິ່ນກໍຮູ້ວ່ານ້ອງນີ້ ຈັ່ງໃດກໍຜ່າຕັດເນາະ. ໂດຍ. ຢູ່ໃນຊ່ວງພັກຟື້ນເນາະ ຊ່ວງນີ້ເນາະ. ໂດຍ ແຕ່ບໍ່ຮູ້ວ່າຊື້ມານ້ອງຊິກິນໄດ້ຫຼືບໍ່ແລ້ວນີ້ ອາດຈະໄດ້ຢູ່ດອກເນາະ ແມ່ນບໍ່? ໂດຍ. ໂດຍ ດຽວຂໍອະນຸຍາດມອບໃຫ້ກ່ອນ. ອັນນີ້ຄືເປັນນ້ຳເລັກຕາຊອຍເນາະ. ໂດຍ. ແພັກໜຶ່ງ ແລ້ວກະໝາກໄມ້ ໝາກກ້ຽງນີ້ ກັບໝາກແອັບເປິ້ນ ແລ້ວກະພິເສດຈັກໜ້ອຍໜຶ່ງຄືຫຍັງ ເສື້ອ ອັນນັ້ນລະ. ໂດຍ. ເສື້ອນີ້ບໍ່ຮູ້ວ່າຊິຖືກໃຈຫຼືບໍ່. ນີ້ໃຫ້ເພິ່ນເບິ່ງໄດ້ບໍ່ເນາະ? ໂດຍ ນ້ອງນຸ່ງບໍ່ໄດ້ນະ ເສື້ອຍັງກັນ ບໍ່ໃຫຍ່ກວ່ານ້ອງ. ຈັ່ງວ່າ ມັນເປັນເສື້ອຟຣີໄຊ ຢ້ານໃຫຍ່ກວ່ານ້ອງຢູ່. ລອງເບິ່ງ ວັດໄຊມັນຊິແບບໜຶ່ງເດ້ຫາ ທີ່ນຸ່ງຍາມໜາວ ໃຫຍ່ກວ່ານ້ອງ. ລອງໃສ່ເບິ່ງດູຫາ. ເສື້ອສະປຣິງ ມັນມີສະປຣິງເລີຍນ້ອງ. ບໍ່? ແມ່ນ. ຢ້ານໃຫຍ່ກວ່ານ້ອງຢູ່. ອ້າຍກໍກະບໍ່ຖືກວ່ານ້ອງໃສ່ເບີໃດ ໃສ່ໃດ ກໍເລີຍເອົາແບບຟຣີໄຊມາເລີຍ. ມີຊ່ອງສະປຣິງບໍ່? ແມ່ນ. ຂໍຈັ່ງໃດ? ຄືມີຊ່ອງຊິບກ່ອນ. ເຊັດ ບັດນີ້ໃສ່ບໍ່ໄດ້. ເຮັດຈັ່ງໃດລະບັດນີ້? ມັນອອກບໍ່ໄດ້ບໍ່? ແມ່ນ ມັນຂາດ. ເບິ່ງດູ. ມັນຕ້ອງຮີດສະປຣິງໜຶ່ງ ແລ້ວເລືອກສະປຣິງໜຶ່ງແບບນີ້ບໍ່ຈັກເນາະນ້ອງລະ. ຢ້ານແມ່ນຢູ່. ບໍ່ຕ້ອງຮີດ ບໍ່ຕ້ອງສ່ອງສະປຣິງເດ້. ແມ່ນໃສ່ພ້ອມກັນບໍ່ຈັກ ຮີດພ້ອມກັນເດ້ຊິເນາະ ຈຶ່ງຮີດນະ. ບໍ່ວ່າ. ແມ່ນຢູ່ ໃສ່ອັນນັ້ນ ຮີດສະປຣິງອອກບໍ່ໃຫ້ສຸດ ຕ້ອງຮີດແບບນີ້ ຕົວນີ້ເປັນຕົວລັອກໄວ້ຕົວນີ້. ມັນໜ້າຈະຖອດອອກໄດ້ ແມ່ນ ຊິບອກ. ເພິ່ງເຄີຍເຫັນເສື້ອມີສອງສະປຣິງ. ອັນນີ້ໄດ້ ອັນນີ້ ເນາະ ສົງໄສຊ່ວງນີ້ຊິບແຕກເລື້ອຍ ເຂົາເຈົ້າເລີຍເຮັດອອກມາເພື່ອໄວ້ສອງອັນເລີຍ. ລອງໃສ່ເບິ່ງນ້ອງລະ ໃສ່ໜ້າໜາວພໍດີເດ້ ແຂນມັນພໍດີນະ ເປັນເສື້ອຟຣີໄຊ ພໍດີງາມເລີຍ. ຍາມໜາວພໍດີເລີຍ. ໄດ້ຢູ່. ຜູ້ນີ້ນີ້ຮູ້ຈັກກັນແລ້ວບໍ່ ຜູ້ນີ້ນະ? ບໍ່ເນາະ. ທັນໄດ້. ຜູ້ທີ່ຊື້ ບໍ່ຮູ້ຊ້ຳວ່າໃຜຊື້ໃຫ້ ມາຝາກໃຫ້. ບໍ່ຮູ້. ເຊັດ ບັດນີ້ ຊິຂອບໃຈຖືກຢູ່ບໍ່ບັດນີ້? ຊິຕັດສິນໃຈຖືກຄົນຢູ່ບໍ່ບັດນີ້? ໃສ່ບໍ່ໄດ້. ລະວັງເລືອກຜິດຄົນເດີຊະ. ໃສ່ສະປຣິງດຽວກໍໄດ້ມັ້ງບໍ່? ເຈົ້າກໍເຈົ້າເຮັດແຖມມາຊື່ສະປຣິງເສື້ອນະ. ບໍ່ໄດ້. ຕ້ອງບອກໃຫ້ໂຮງງານເຂົາເຮັດອັນສະປຣິງດຽວເດີ ບັດນີ້ ແຕ່ມັນໃສ່ຍາກນະ. ຍາກອີ່ຫຼີເດ້. ຕ້ອງດຶງລົງມາໃຫ້ສຸດໄດ້ສ່ຳກັນ ດຶງແຮງ ໆ. ໂອ້ຍ ຈະເອົາສຸດ ເອົາພຽງຕົວລຸ່ມພີ້ເລີຍນະ. ຮຽບຮ້ອຍ. ເຂົ້າບໍ່ບັດນີ້? ໄດ້ບໍ່ບັດນີ້? ດຶງຕົງໆ ດຶງຕົງໆ. ບໍ່ໄດ້. ບໍ່ໄດ້. 10 ເຈົ້າບໍ່ທ່ຽງ ເຈົ້າຄິດບໍ່ພຽງກັນ ເຈົ້າເອົາລົງຊຸດຕົວລຸ່ມ. ມາ ດຽວຈັ່ງແປງມັນນ້ອງລະ ຕ້ອງເຮັດມັນທ່ຽງ. ໄດ້ບໍ່ບັດນີ້? ຍັງບໍ່ໄດ້. ເຈົ້າຊອກໂລດມື້ແລກ ເຈົ້າຊອກໂລດ. ອ່ະ ກະຢ່າມັນ ດຽວ ໂອເຄ ເຮັດນຳກັນເນາະ ປ້າກັນ. ຄືອ້າຍຜູ້ນີ້ນະ ນ້ອງນະຍັງບໍ່ທັນຮູ້ຈັກເພິ່ນດອກເນາະ. ໂດຍ. ເພາະວ່າເພິ່ນກະໃຫ້ມາມື້ນີ້ ໃຫ້ມາຖາມນ້ອງກ່ອນ ເພາະອ້າຍເພິ່ນອາຍຸ 65 ແມ່ນແຫຼະ ນ້ອງຊິຮັບເພິ່ນໄດ້ບໍ່? ຖ້າຮັບໄດ້ກະຊິໄດ້ແບບຕິດຕໍ່ໃຫ້ໄດ້ໂອ້ລົມກັນຫັ້ນນະ. ໂດຍ. ອ່ະ ຈັ່ງໃດກະຢາກໃຫ້ນ້ອງເພິ່ນເນາະ ມີຄຳຝາກຕ້ອນນະ ໃຫ້ນ້ອງຂອບໃຈເພິ່ນນຳ. ໂດຍ. ຂອບໃຈອ້າຍຫຼາຍໆເດີ ທີ່ອັນຝາກຂອງມາໃຫ້. ຂອບໃຈຫຼາຍໆ. ໂດຍ ທຸກຄົນເນາະ ມີແຕ່ວ່າເນາະ ລົມ ຫຼັງຈາກຈົບຄລິບແລ້ວກະຊິເອົາເຟສເອົາລາຍຕິດຕໍ່ຫາກັນ ລົມກັນຫັ້ນແຫຼະ ລົມກັນລອງເບິ່ງເນາະ. ຄືນ້ອງນີ້ຟັນທົງເນາະ ວ່າຮັບໄດ້ເນາະ. ໂດຍ. ສ່ວນເລື່ອງການໂອ້ການລົມ ຫຼືວ່າເລື່ອງໜ້າຕາ ຫຼືວ່າເລື່ອງນິໄສຊິເຂົ້າກັນນີ້ກະໃຫ້ນ້ອງກັບອ້າຍເພິ່ນກະລົມກັນຫັ້ນແຫຼະ ຄືວ່າເຮົາກະບໍ່ສາມາດຕັດສິນໃຈແທນໄດ້. ກະຄືວ່າແຫຼະ ເປັນຈັ່ງໃດ? ດີໃຈຢູ່ບໍ່ເພິ່ນ? ໂດຍ. ຂະໜາດຍັງບໍ່ໄດ້ລົມກັນເນາະ ໂດຍ ຍັງບໍ່ໄດ້ຮູ້ຈັກກັນ ເພິ່ນກະເປັນນ້ຳໃຈເບື້ອງຕົ້ນມາໃຫ້ກ່ອນ ເພິ່ນວ່າ. ຄືນ້ອງນີ້ທີ່ເວົ້າວ່າພ້ອມສະຫຼະໂສດໃນປີນີ້ນີ້ ເວົ້າແທ້ບໍ່ນ້ອງລະ? ໂດຍ. ຄັກແນ່ເນາະ. ໂດຍ. ຖ້າເກີດວ່າຜູ້ຊາຍຄົນນີ້ນີ້ນະ ຜູ້ທີ່ຊື້ເຄື່ອງມາໃຫ້ນ້ອງນີ້ ຖ້ານ້ອງໄດ້ລົມກັບເພິ່ນແລ້ວນີ້ ຕ່າງຄົນທີ່ວ່າຕ່າງວ່າເຂົ້າໃຈກັນແລ້ວ ຖ້າເພິ່ນຢາກມາຂໍເລີຍນີ້ໄດ້ບໍ່ນ້ອງລະ? ໄດ້. ແນ່ນອນບໍ່? ໂດຍ. ທາງແມ່ເພິ່ນອະນຸຍາດ ຫຼື ພ້ອມແລ້ວບໍ່? ໂດຍ. ໂອ້ ທາງແມ່ກໍເຫັນດີເນາະ. ໂດຍ. ທີ່ເຫຼືອກໍເຫຼືອແຄ່ທາງອ້າຍເພິ່ນເນາະ. ໂດຍ. ວ່າຈະເອົາຊະນະໃຈທາງນ້ອງເພິ່ນບໍ່ ຫຼືວ່າຈະຖືກໃຈນ້ອງເພິ່ນບໍ່ເນາະ. ໂດຍ. ຫຼືວ່າບາງທີອ້າຍເພິ່ນບໍ່ຖືກໃຈນ້ອງ ນ້ອງບໍ່ຖືກໃຈອ້າຍກໍມີເນາະ ຖ້າໄດ້ລົມກັນແລ້ວຫາ. ໂດຍ ທຸກຄົນເນາະ ຄືໝັ້ນໃຈ. ໂດຍ. ຖືວ່າເຄື່ອງນີ້ບໍ່ທັນມາ ຖືວ່າເຄື່ອງນີ້ມາກ່ອນ ເຄື່ອງມາກ່ອນ ຄົນນີ້ຍັງບໍ່ທັນຮູ້ຊິມາມື້ໃດ. ບັນຫາມັນລົມກັນແລ້ວ ຊິເຂົ້າອົກເຂົ້າໃຈກັນຫຼືບໍ່? ແມ່ນ. ຖ້າບໍ່ລົມກັນແລ້ວ ເຂົ້າອົກເຂົ້າໃຈມັນກັນແລ້ວນີ້ ອາຍຸນີ້ຊິມີບັນຫາບໍ່ນ້ອງ? ບໍ່ມີ ນ້ອງຮັບໄດ້ເບິດແບບໃດກະ. 65 ນີ້ໄດ໋. ໂດຍ ຮັບໄດ້. ຮັບໄດ້ເນາະ. ໂດຍ ເອົາເປັນລູກເປັນຜົວໄດ້ຄັກແນ່. ໂດຍ. ໂອ້ ໂດຍ ໂດຍ. ຄືນ້ອງຢືນຢັນເນາະ ເວົ້າຈາກຄລິບຮຽບຮ້ອຍ. ໂດຍ ປ່ຽນຄຳບໍ່ໄດ້ເດ້. ໂດຍ. ຄືຟັນທົງວ່າໄດ້ ແຕ່ນອກຖ້າວ່າບໍ່ແມ່ນອ້າຍເພິ່ນຜູ້ນີ້ ແຕ່ວ່າເປັນຄົນໃໝ່ກໍຄືໄດ້ແມ່ນບໍ່? ໂດຍ. ຖ້າແບບອີກເດືອນສອງເດືອນບໍ່ ຫຼືວ່າປີໃໝ່ ຫຼືວ່າສົງການ ເພິ່ນຊິມາຫານ້ອງນີ້ໃຫ້ມາບໍ່? ໂດຍ. ຍິນດີຕ້ອນຮັບເນາະ. ໂດຍ. ຖ້າມາແລ້ວເອົາເມືອນຳ ຊິເມືອບໍ່? ຕ້ອງເບິ່ງກ່ອນ. ເບິ່ງກ່ອນແມ່ນບໍ່? ກໍບໍ່ແນ່ບໍ່ນອນເນາະ. ໂດຍ. ບາງທີເບິດ ເພາະວ່າສົງການນີ້ກໍ ມັນກໍຍັງອີກເດືອນສອງເດືອນແມ່ນບໍ່? 2 ເດືອນ 3 ເດືອນຮອດບໍ່? ປະມານນີ້ແຫຼະເນາະ. ນີ້ກໍເດືອນມັງກອນ ປະມານນີ້ແຫຼະ. ບາງທີລົມກັນແລ້ວຖືກອົກຖືກໃຈເພິ່ນ ເອົາ ຢາກມາໝັ້ນມາໝາຍເນາະ ຢາກມາສູ່ຂໍຈັ່ງຊີ້ເນາະ. ຄືນ້ອງຄືພ້ອມຢູ່ແລ້ວພາຍໃນປີນີ້ເນາະ. ໂດຍ. ປີ 2026 ຈັກປີແລ້ວນ້ອງ? 19. ໂອ້ 19 ປີ 2026 ນີ້ເນາະ. ໂດຍ. ຖືວ່າ ຖ້າມີຜູ້ທີ່ວ່າເຂົ້າອົກເຂົ້າໃຈກັນ ທີ່ວ່າຝາກອະນາຄົດນຳໄດ້ນີ້ ເອົາແນ່ນອນ. ໂດຍ. ເປັນລູກສາວກົກບໍ່ ຄືລູກສາວຫຼ້າ? ສາວຫຼ້າ. ສາວຫຼ້າ. ລູກສາວຫຼ້າ. ໂດຍ. ໂອ້ ອ້າຍເພິ່ນຊິສູ່ຄ່າດອງໄຫວຢູ່ບໍ່ ບ່າວສີລັດ ບາດ? ແມ່ເພິ່ນ ທາງແມ່ໄດ້ເວົ້າຢູ່ບໍ່ວ່າຄ່າດອງເທົ່າໃດເທົ່າໃດ? ແມ່ຕັ້ງໄວ້ລະ 200,000 ບາດ. 200,000 ບາດ ຄ່າດອງ 200,000 ບາດ ມີຄຳບໍ່? ມີ. ເທົ່າໃດ? ຍັງບໍ່ຮູ້ເລື່ອງນີ້. ງົວມີບໍ່? ມີ. ມີທອງ ມີງົວ ມີເງິນ ພີ່ນ້ອງ 200,000 ບາດນີ້ ແມ່ເພິ່ນຕັ້ງໄວ້ຮຽບຮ້ອຍ. ໂດຍ ແຕ່ວ່າເລື່ອງຄຳເລື່ອງຫຍັງນີ້ຍັງບໍ່ຮູ້. ອັນນີ້ເລື່ອງຄ່າດອງກໍໄດ້ຍິນເພິ່ນວ່າຜ່ານໆຫັ້ນນະ ຍັງບໍ່ຮູ້ແນ່ຈິງ. ແຕ່ກໍຍັງບໍ່ແນ່ນອນແມ່ນບໍ່? ໂດຍ. ບາງທີຖືກລູກເຂີຍແບບວ່າດູແລດີເນາະ. ໂດຍ. ດູແລດີ ເອົາໃຈໃສ່ຈັ່ງຊີ້ນະ ບາງທີອາດຈະລົດລົງກໍມີ. ໂດຍ. ຈາກ 200,000 ເປັນ 100,000 ກໍມີເນາະ. ແນ່ນອນເນາະ. າະວ່າເຮົາ ການທີ່ເຮົາຢາກມີເນື້ອຄູ່ ຫຼືວ່າຢາກມີສາມີ ກໍຢາກໄດ້ຄົນດີໆເນາະ. ໂດຍ. ຂໍເປັນເພິ່ນນິໄສດີ ດູແລເຮົາ ຄອບຄົວເຮົາເນາະ ນ້ອງຫຼ້າເນາະ. ກໍຄືເພິ່ນເວົ້ານີ້ ເວົ້າຜ່ານໆມາແມ່ນບໍ່? ໂດຍ. ລູກສາວຫຼ້າແນ່ນອນທຸກຄົນເນາະ. ຖ້ານ້ອງກໍຢາກແພງແດ່ຈັກໜ້ອຍເນາະ. ແຕ່ເລື່ອງການໄປຢູ່ນຳສາມີນີ້ເປັນຈັ່ງໃດກັບນ້ອງ? ເລື່ອງມັນກໍໜ້າຊິໄປຢູ່ເລີຍບໍ່ໄດ້ ກໍຕ້ອງໄດ້ທ່ຽວໄປທ່ຽວມາຫັ້ນນະ. ທ່ຽວໄປທ່ຽວມາໄດ້ຢູ່. ໂດຍ. ແຕ່ວ່າໄປຢູ່ເປັນຫຼັກເປັນຖານນີ້ແມ່ນບໍ່ໄດ້. ໂດຍ. ມີອ້າຍບໍ່ ຄືມີເອື້ອຍເນາະ? ມີເອື້ອຍ ແຕ່ວ່າເອື້ອຍອອກເຮືອນເບິດແລ້ວ. ໂອ້. ເອື້ອຍຜູ້ໜຶ່ງກໍເອົາຜົວຢູ່ໄທ. ຜູ້ທີສອງກໍຄືນ້ອງ? ຜູ້ທີສອງເອື້ອຍເຮົາກໍເອົາຜົວຢູ່ອັນໂນນສະຫວັນ. ວ່າຜູ້ທີສອງຊິເອົາຜົວໄທກໍຄືນ້ອງ? ນ້ອງລູກສຸດເລີຍ ຜູ້ທີສີ່. ຜູ້ທີສີ່. ໂດຍ. ຊິໄດ້ເປັນສະໃພ້ໄທ ແມ່ນບໍ່? ໂດຍ. ແມ່ນແລ້ວເນາະ. ໂດຍ. ໂອ້ ຄັນເປັນໄປໄດ້ກໍໜ້າຍິນດີນຳເນາະ ບ່າວສີລັດເນາະ. ໂດຍ. ພຽງແຕ່ວ່າຢາກໃຫ້ນ້ອງນີ້ຢືນຢັນ ແລ້ວກະຈັ່ງໃດ ຄຳເວົ້າທີ່ເວົ້າອອກມາເນາະ ຢາກໃຫ້ໝັ້ນຄົງແບບແນ່ນອນຫັ້ນນະ. ໂດຍ. ທີ່ວ່າພ້ອມທີ່ຈະສະຫຼະໂສດພາຍໃນປີນີ້ຫັ້ນນະ. ແຕ່ວ່າແຫຼະ ວ່າຊິເປັນໜຸ່ມຄົນໃດ ຢູ່ຈັງຫວັດໃດເມືອງໃດເນາະ ກໍຍັງບໍ່ຮູ້ຕອນນີ້ເນື້ອຄູ່ຂອງເພິ່ນທຸກຄົນ ແຕ່ວ່າມີເລັງໄວ້ຢູ່. ໂດຍ ໂດຍ ໂດຍ. ແຕ່ວ່າຜູ້ທີ່ເຂົ້າມາຄຸຍຫຼາຍໆຄົນນີ້ມີແຕ່ຄົນໄທເບິດເລີຍ. ໂດຍ. ໂອ້ ແຕ່ກໍຢູ່ໃນເປົ້າໝາຍແລ້ວສາມ ຮອດບໍ່ 10 ຜູ້ທີ່ທັກເຂົ້າມານີ້? ຮອດຢູ່. ທັກເຂົ້າມາເປັນ 10 ໂດຍ ແຕ່ເລັງໄວ້ນີ້ສາມຄົນຕອນນີ້. ໂດຍ. ໂອ້ ສາຍຕຳກັນກໍມີບໍ່ນ້ອງ? ບໍ່ ສ່ວນຫຼາຍເພິ່ນຊິບໍ່ໄດ້ຄ່ອຍໂທ. ສົ່ງຂໍ້ຄວາມ ແຊັດເນາະ. ໂດຍ. ໂອ້ ຕອບແຊັດທັນຢູ່ບໍ່? ກໍທັນຢູ່. ສ່ວນຫຼາຍຄຸຍທາງໃດ? ຄຸຍທາງແຊັດຫຼາຍກວ່າແບບ ທາງລາຍບໍ່ ຫຼືທາງອັນໃດ? ທາງອັນລາຍກໍໄດ້ ທາງໃດກໍໄດ້ ແຕ່ວ່າເລື່ອງເຟສນີ້ຍັງບໍ່ທັນແນ່ນອນ. ໂອ້ ສ່ວນຫຼາຍເຟສນ້ອງຍັງບໍ່ໄດ້ເຮັດມາແມ່ນບໍ່? ໂດຍ. ເຂົ້າມາທາງລາຍເນາະ. ໂດຍ. ພີ່ນ້ອງເອີຍເນາະ ຖືວ່າເປັນສາວໂສດອີກຄົນໜຶ່ງທີ່ວ່າເວົ້າຄວາມຈິງໃຈໃຫ້ພີ່ນ້ອງ FC ຫຼືວ່າໃຫ້ຜູ້ບ່າວມີຄວາມໝັ້ນໃຈຫັ້ນນະ ພີ່ນ້ອງເອີຍເນາະ ທີ່ວ່າຢາກສະຫຼະຄວາມໂສດນີ້ເປັນເລື່ອງຈິງ. ບັນຫາມັນຊິມີຜູ້ບ່າວໂສດທີ່ຈິງໃຈນຳຫຼືບໍ່ເທົ່ານັ້ນ. ໂດຍ. ຄືອອກມາເປີດໃຈ ຖ້າພໍ່ຖ້າແມ່ເພິ່ນກໍຮູ້ບໍ່ຊະນ້ອງ? ຮູ້. ຮູ້ເນາະ. ໂດຍ. ໂອ້ ຖືວ່າເພິ່ນນີ້ຢາກໃຫ້ນ້ອງນີ້ມີຄອບມີຄົວ. ໂດຍ. ແຕ່ນ້ອງມີເປົ້າໝາຍຈະໄດ້ຜູ້ບ່າວຄົນໄທ. ໂດຍ. ຖືວ່າເປີດໃຈໄປແລ້ວກໍມີ ສົມດັ່ງໃຈທີ່ຄິດມ້ຽນ ມີແຕ່ຜູ້ບ່າວໄທທັກເຂົ້າມາ. ໂດຍ. ໂອ້ ໂອເຄ ໂອເຄ ສະຕິດຕາມໄວ້ເນາະ. ກໍຖືວ່າຕົງຕາມເປົ້າໝາຍເນາະ. ແມ່ນ ໃກ້ຊິເປັນຈິງແລ້ວລະພີ່ນ້ອງເອີຍ. ມີແຕ່ວ່າເວລາຄ່ຳໆນີ້ແມ່ເພິ່ນເຂົ້າມານອນບ້ານບໍ່? ໂດຍ. ລອງຖາມຫຍອກເພິ່ນໄດ້ ແມ່ ລູກເຂີຍໄທຕໍ່ຄ່າສິນສອດໜ້ອຍ. ເຂີຍໄທເພິ່ນລອງຕໍ່ຄ່າສິນສອດໜ້ອຍ ຈາກ 200,000 ເຫຼືອ 100,000 ໄດ້ບໍ່? ເຂົາວ່າຊີ້ເດ້. ລອງແຊວໆເພິ່ນລອງເບິ່ງເນາະ ແຊວເພິ່ນ. ໂດຍ ໂດຍ ທຸກຄົນເນາະ ກໍຄືຊິວ່າມີແຕ່ສ່ຳນັ້ນແຫຼະເນາະ ຄືມາໃນມື້ນີ້ກໍມາຕັ້ງໜ້າໜຸ່ມໂສດ ແລ້ວກໍມາອັບເດດນ້ອງກໍແມ່ນເນາະ ຄືນ້ອງ ແຕ່ຖ້າວ່າມີຄົນໃນຄລິບນີ້ນ້ອງແລ້ວ ກໍຢາກໄດ້ເຟສໄດ້ລາຍນ້ອງ ກໍຢາກໄດ້ຄືເກົ່າແມ່ນບໍ່? ກໍຍັງບໍ່ທັນວ່າປິດກັ້ນຕົວເອງເນາະ. ໂດຍ. ຍັງເລັງໄວ້ຢູ່ ແຕ່ຖ້າວ່ານ້ອງພ້ອມມື້ໃດທີ່ຈະໂອ້ລົມກັບຄົນນັ້ນພຽງຄົນດຽວນີ້ ທາງເຮົາຊິຂໍມາສຳພາດປິດຄລິບເປີດເຜີຍນີ້ໄດ້ບໍ່? ໂດຍ. ໄດ້ເນາະ. ໂດຍ. FC ທັກເຂົ້າມາ ຜູ້ຂໍເປັນແຟນແລ້ວກໍມີແລ້ວບໍ່ນ້ອງ? ໂດຍ. ມີແລ້ວເນາະ. ໂດຍ. ໂອ້ ຕົກລົງແລ້ວບໍ່? ກໍບໍ່. ຍັງບໍ່ທັນຮັບປາກເພິ່ນເນາະ. ໂດຍ. ໂອ້ ສົມພໍເພິ່ນຈຶ່ງວ່າເລັງໄວ້ຫຼາຍຄົນພີ່ນ້ອງ ເພິ່ນຍັງບໍ່ທັນຮັບປາກຜູ້ໃດວ່າເປັນແຟນເນາະ. ໂດຍ. ໂອເຄເນາະ ບ່າວສີລັດ. ໂດຍ. ກໍມີແຕ່ວ່າຂໍໃຫ້ນ້ອງສົມຮັກສົມຫວັງຕາມທີ່ໃຈຕ້ອງການຫັ້ນແຫຼະເນາະ. ໂດຍ. ໃຫ້ໄດ້ເປັນສະໃພ້ໄທສົມໃຈ ແລະ ຂໍໃຫ້ໜຸ່ມໄທທີ່ເຂົ້າມາກໍມີຄວາມຈິງໃຈເນາະ. ກໍຄືວ່າເຮົາເລັງໄວ້ຫຼາຍຄົນກໍແລ້ວແຕ່ ສຸດທ້າຍກໍເຫຼືອແຄ່ຄົນດຽວນ້ອງຫຼ້າເນາະ. ໂດຍ. ເພາະເຮົາຕ້ອງເລືອກແຄ່ຄົນດຽວເທົ່ານັ້ນ. ກໍຢາກໃຫ້ນ້ອງ ການຕັດສິນໃຈນີ້ຢາກໃຫ້ນ້ອງເບິ່ງຄັກໆເນາະ. ໂດຍ. ເພາະວ່າການເລືອກນີ້ນ້ອງເປັນຄົນເລືອກເອງ ຕັດສິນໃຈເອງເນາະ. ຄືວ່າແນວໃດກໍດຽວເຮົາກໍຊິມາອັບເດດໃຫ້ໃໝ່. ສຳລັບມື້ນີ້ກໍຊິໄດ້ຂໍຈົບຄລິບໄວ້ ພໍ້ກັນໃນມື້ໜ້າເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ.